ອົງຄະນະພັກກອງບັນຊາການທະຫານແຂວງຜົ້ງສາລີ ເຊື່ອມຊຶມເອກະສານກ່ຽວກັບການດຳເນີນກອງປະຊຸມໃຫຍ່ຂັ້ນຄະນະພັກຮາກຖານ. ຕອນເຊົ້າວັນທີ 12 ກັນຍາ 2024 ນີ້, ອົງຄະນະພັກກອງບັນຊາການທະຫານແຂວງຜົ້ງສາລີ ເຊື່ອມຊຶມເອກະສານກ່ຽວກັບການດຳເນີນກອງປະຊຸມໃຫຍ່ຂັ້ນຄະນະພັກຮາກຖານ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ສຽງເພັງ ບົວລະວົງ ເລຂາຄະນະພັກ ຫົວໜ້າການເມືອງກອງບັນຊາການທະຫານແຂວງຜົ້ງສາລີ, ມີສະຫາຍ ພັນເອກ ຄຳພອນ ແສນສີວົງສາ ຮອງເລຂາຄະນະພັກ ຫົວໜ້າການທະຫານກອງບັນຊາການທະຫານແຂວງ, ມີຄະນະພັກຄະນະບັນຊາ ຕະຫຼອດຮອດສະມາຊິກພັກສົມບູນເຂົ້າຮ່ວມ. ໃນພິທີ, ສະຫາຍ ພົນຈັດຕະວາ ສຽງເພັງ ບົວລະວົງ ເລຂາຄະນະພັກ ຫົວໜ້າການເມືອງກອງບັນຊາການທະຫານແຂວງ ໄດ້ເຜີຍແຜ່ເຊື່ອມຊຶມເອກະສານຂອງສູນກາງພັກຂອງກະຊວງປ້ອງກັນປະເທດ, ຄຳສັ່ງຂອງຄະນະເລຂາທິການສູນກາງພັກ ສະບັບເລກທີ 411/ຄລສພ ລົງວັນທີ 8 ສິງຫາ 2023 ວ່າດ້ວຍການກະກຽມ ແລະ ດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ, ຄຳແນະນຳຂອງຄະນະຈັດຕັ້ງສູນກາງພັກ ສະບັບເລກທີ 211/ຄຈສພ ລົງວັນທີ 16 ສິງຫາ 2023 ກ່ຽວກັບການຈັດຕັ້ງປະຕິບັດ ວ່າດ້ວຍການກະກຽມ ແລະ ດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ, ຄຳແນະນຳຂອງຄະນະກວດກາສູນກາງພັກ ສະບັບເລກທີ 285/ກຈສພ ລົງວັນທີ 8 ສິງຫາ 2023 ກ່ຽວກັບການກະກຽມ ແລະ ດຳເນີນຊີວິດການເມືອງທ້າຍສະໄໝກອງປະຊຸມໃຫຍ່ຂັ້ນຂອງພັກ, ຄຳສັ່ງແນະນຳຂອງຄະນະພັກກະຊວງປ້ອງກັນປະເທດ ສະບັບເລກທີ 4677/ຄພກປທ ລົງວັນທີ 8 ກັນຍາ 2023 ວ່າດ້ວຍການກະກຽມ ແລະ ດຳເນີນກອງປະຊຸມໃຫຍ່ແຕ່ລະຂັ້ນຂອງພັກໃນທົ່ວກອງທັບ, ບົດແນະນຳຂອງກົມໃຫຍ່ການເມືອງກອງທັບ ສະບັບເລກທີ 5842/ກມທ ລົງວັນທີ 8 ກັນຍາ 2023 ວ່າດ້ວຍການກະກຽມ ແລະ ດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ. ຈາກນີ້, ສະຫາຍ ພັນເອກ ສົມຈັນ ຫຼໍ່ສຸລີ ຄະນະປະຈຳພັກ ກອງບັນຊາການທະຫານແຂວງ ຫົວໜ້າຫ້ອງການເມືອງ ໄດ້ເຜີຍແຜ່ເຊື່ອມຊຶມເອກະສານຂອງແຂວງ, ມະຕິຂອງຄະນະປະຈຳພັກແຂວງ ສະບັບເລກທີ 842/ຄພຄພລ ລົງວັນທີ 22 ທັນວາ 2023 ວ່າດ້ວຍການແຕ່ງຕັ້ງຄະນະຊີ້ນຳການກະກຽມດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ ຢູ່ແຂວງຜົ້ງສາລີ, ມະຕິຂອງຄະນະປະຈຳພັກແຂວງ ສະບັບເລກທີ 843/ຄພຄພລ ລົງວັນທີ 25 ທັນວາ 2023 ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບຊີ້ນຳລວມ ແລະ ບັນດາອະນຸກຳມະການການກະກຽມດຳເນີນກອງປະຊຸມໃຫຍ່ຄັ້ງທີ 12 ຂອງອົງຄະນະພັກຢູ່ແຂວງຜົ້ງສາລີ. ແຜນດຳເນີນງານຂອງຄະນະປະຈຳພັກແຂວງ ສະບັບເລກທີ 32/ຄພຄພລ ລົງວັນທີ 26 ມັງກອນ 2024 ກ່ຽວກັບການກະກຽມດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກພາຍໃນແຂວງຜົ້ງສາລີ. ພ້ອມນີ້, ສະຫາຍ ພັນໂທ ບຸນເພັງ ແສງສຸລີ ຄະນະພັກກອງບັນຊາການທະຫານແຂວງ ຮອງຫົວໜ້າຫ້ອງການເມືອງ ໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກກອງບັນຊາການທະຫານແຂວງ ສະບັບເລກທີ 240/ຄຈພ ກບສກ ລົງວັນທີ 8 ພຶດສະພາ 2024 ວ່າດ້ວຍການແຕ່ງຕັ້ງຄະນະຊີ້ນຳລວມ ບັນດາອະນຸກຳມະການ ກະກຽມການດຳເນີນກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກກອງບັນຊາການທະຫານແຂວງຜົ້ງສາລີ, ມະຕິຕົກລົງຂອງຄະນະປະຈຳພັກກອງບັນຊາການທະຫານແຂວງ ສະບັບເລກທີ 242/ຄຈພ ກບສກ ລົງວັນທີ 8 ພຶດສະພາ 2024 ວ່າດ້ວຍການກຳນົດຜູ້ແທນສົມບູນສຳຮອງເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກກອງບັນຊາການທະຫານແຂວງຜົ້ງສາລີ, ມະຕິຕົກລົງຂອງຄະນະປະຈຳພັກກອງບັນຊາການທະຫານແຂວງ ສະບັບເລກທີ 106/ຄຈພ ກບສກ ລົງວັນທີ 27 ກຸມພາ 2024 ວ່າດ້ວຍການແຕ່ງຕັ້ງຄະນະຊີ້ນຳລວມ ບັນດາອະນຸກຳມະການດຳເນີນຊີວິດການເມືອງພາຍໃນພັກ, ກະກຽມດຳເນີນກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກກອງບັນຊາການທະຫານແຂວງຜົ້ງສາລີ, ມະຕິຕົກລົງຂອງຄະນະປະຈຳພັກກອງບັນຊາການທະຫານແຂວງ ສະບັບເລກທີ 575 576/ຄຈພ ກບສກ ລົງວັນທີ 12 ກັນຍາ 2024 ວ່າດ້ວຍການບົ່ງຕົວແຕ່ງຕັ້ງເລຂາ, ຮອງເລຂາໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ, ຮອງເສນາທິການກອງບັນຊາການທະຫານແຂວງຜົ້ງສາລີ. ໃນນີ້ ບົ່ງຕົວແຕ່ງຕັ້ງສະຫາຍພັນໂທ ຄຳແພງ ອຸ່ນສະຫວັນ ຮອງຫົວໜ້າຫ້ອງເສນາທິການ ເປັນເລຂາໜ່ວຍພັກສື່ສານ ທີ່ຂຶ້ນກັບຄະນະພັກຮາກຖານ ຫ້ອງເສນາທິການຂອງອົງຄະນະພັກກອງບັນຊາການທະຫານແຂວງ ຮັບຜິດຊອບຜູ້ຊີ້ນຳລວມ, ສະຫາຍພັນໂທ ຄຳສຸກ ເຮົາສຸວັນ ຫົວໜ້າພະແນກບໍລິຫານ ເປັນເລຂາໜ່ວຍພັກບໍລິຫານ ຮັບຜິດຊອບຊີ້ນຳລວມ, ສະຫາຍພັນໂທ ນາງ ແສງແກ້ວ ແກ້ວສັກດາ ຮອງຫົວໜ້າພະແນກບໍລິຫານ ເປັນຮອງເລຂາໜ່ວຍພັກ ຮັບຜິດຊອບວຽກງານກວດກາ, ວຽກງານພັກ, ວຽກງານການເມືອງ ແລະ ວຽກງານນະໂຍບາຍ. ຕອນທ້າຍຍັງໄດ້ຮັບຟັງການໂອ້ລົມຈາກສະຫາຍພົນຈັດຕະວາ ສຽງເພັງ ບໍລະວົງ ປະທານພິທີ, ເຊິ່ງໄດ້ຮຽກຮ້ອງໃຫ້ຄະນະພັກແຕ່ລະຂັ້ນພາຍໃນອົງການຫ້າຫ້ອງກອງບັນຊາການທະຫານແຂວງ ຈົ່ງນຳເອົາເນື້ອໃນເອກະສານ, ມະຕິຄຳສັ່ງຕ່າງໆ ໄປຈັດຕັ້ງເຊື່ອມຊຶມໃຫ້ມີຄວາມເຂົ້າໃຈຢ່າງເລິກເຊິ່ງ ແລະ ພ້ອມກັນຈັດຕັ້ງປະຕິບັດຕາມກຳນົດເວລາທີ່ກຳນົດໄວ້, ພ້ອມທັງປັບປຸງແບບແຜນວິທີເຮັດວຽກ ມີຄວາມເປັນເອກະພາບ, ເຮັດວຽກເປັນໝູ່ຄະນະ, ແບ່ງບຸກຄົນຮັບຜິດຊອບຢ່າງຈະແຈ້ງ, ປະຕິບັດຂໍ້ກຳນົດກົດລະບຽບຂອງກອງທັບໃຫ້ເຂັ້ມງວດ ເພື່ອປັບປຸງກໍ່ສ້າງພັກໃຫ້ມີຄວາມປອດໃສເຂັ້ມແຂງໜັກແໜ້ນ.